ພີ່ນ້ອງເອີຍ ຕໍ່ EP 2 ບາດນີ້ເນາະ. ຫຼັງຈາກໄດ້ຂົນໄມ້ຂົນຟືນຂຶ້ນມາເປັນທີ່ຮຽບຮ້ອຍ. ປາດໂທ້ ເປັນໄດ້ ເກີດໄຟບໍ່? ມອດແລ້ວບໍ່? ຫາກມີເນາະໄຟເນາະ. ເດ້ ອັດໄດ້ຈັກມື້ນີ້ ຮະ? ສາມມື້ ສາມມື້ບໍ່ອັດ? ໂອ້ ກອງຈິງເພັງ ພີ່ນ້ອງເອີຍ. ໄມ້ເປັນຫຼືໄມ້ຕາຍນີ້? ໄມ້ເປັນ. ໂອ້ ປົນກັນ. ຖ້າມີແຕ່ໄມ້ເປັນຢ່າງດຽວກໍນານຕິດເດ້ພີ່ນ້ອງເອີຍ. ຕ້ອງມີໄມ້ຕາຍນຳ. ຊິເອົາລົງມື້ນີ້ເລີຍບໍ່ນີ້ ຫຼືມື້ອື່ນເຊົ້າຈັ່ງເອົາລົງ? ໂອ້ ເປັນມື້ອື່ນຫັ້ນແຫຼະ. ນອນພັກຜ່ອນນຳ. ເຮັດວຽກ 24 ຊົ່ວໂມງ ເບິດມື້ເບິດເວັນ. ສອງຄືນ ເນາະ. ປາດ ຖືເທິງໄປຂີ້ເຖົ້າບໍ່ນະ? FC ວ່າໃຫ້ຫາແນວປິດປາກນະ. ບໍ່ໄດ້ໃສ່ເລີຍ ບໍ່ໄດ້ໃສ່ເລີຍ ແລ້ວ. ເອົາອັນນີ້ອອກ ຢ່າໄປເຕະ ເກິ່ງຕົວນີ້ອອກ. ຢ້ານເຕະລົ້ມເດ້. ໂອເຄ ລອງເດີ ໄປ ສົ່ງສີຂາວຊ້ຳ ມາໃສ່ຖ່ານກໍຮຽບຮ້ອຍແລ້ວແຫຼະ ຂາວຂະລຸຍແລ້ວແຫຼະ. ກໍຊິໄດ້ຈັກສອບເນາະ? ໄດ້ບໍ່ ສີ່ສອບ ຫ້າສອບ ຫ້າສອບເນາະ ປະມານຫ້າສອບ. ໂອ້ ໄດ້ ໄດ້ ໄດ້ຢູ່ ໄດ້ຢູ່. ມີຄົນຊື້ແລ້ວບໍ່ຖ່ານນະ ຫຼືຍັງ? ຍັງ ຍັງເນາະ. ສົ້ນມັນລະດັງຄັກ ອ້ອຍໄຟ ຜ່າປົວະ ປົວະ ປົວະອອກ. ເອົາດັງໄຟນີ້ບໍ່ຍາກ ໃສ່ຖົງຢາງ ໃສ່ຢາງເລີຍ ຈູດໄມ້ກໍລຸກ ໄມ້ສົ້ນມັນນະ. ຄຳໄມ້ອັນແນວມັນເກັ່ນໆ ໄມ້ແນວດີໆ ໄມ້ອະລາງເດີຄັກ ອ້ອຍໄຟ. ມື້ທຳອິດບໍ່ໄດ້ນອນເລີຍ. ໄດ້ລຸກ ໄດ້ລຸກ. ມັນບາງບໍ່? ມັນບໍ່ໄດ້ແລ້ວ ຊັ້ນແລ້ວ. ອໍ ຝົນຕົກ ລືມ ຝົນຕົກມັນຢາກຜິວ. ຄຳໄມ້ຊື້ນະ ຊິໄດ້ຫຼາຍຢູ່ ມັນເປັນກະຕູດ ມັນກາງຢ່າງຢູ່ ຍັງກວ່າຂາຍແມງມຸມຫັ້ນນະ. ເດ້ ຕົວເປັນທ່ອນ ອາດຊິໄດ້ຫຼາຍຢູ່ຊຸດນີ້ບາດນີ້ ມີແຕ່ໄມ້ໃຫຍ່ໆ ໄມ້ງາມ ໄມ້ຊື່ເດ້. ກໍກະວ່າຫ້າສອບ. ຊຸດໜ້ານີ້ອາດຊິໄດ້ຫຼາຍຢູ່ດອກ. ຄຳໃສ່ຮາກມັນຫຼາຍກໍໄດ້ບໍ່ຫຼາຍ ຮາກບໍ່ແໜ້ນ. ເຕົາຍາມຝົນມີແຕ່ບໍ່ໄດ້ຂຸດເລິກເນາະ ຂຸດຕື້ນໆເອົາ. ໄໝ້ບໍ່ຕອນນີ້ ຫຼືບໍ່ໄໝ້? ໄໝ້ໄປເລີຍເດີ. ອໍ ຕະ ຫິມະບິນ. ເປັນແປວ ເປັນແປວອອກມາ. ມີສົນພ້ອມຄັກເດ້ນີ້. ປາ ຕົວສົນຍາວໂພດຕົວນີ້. ແປ້ນກໍມີ. ຮຽບຮ້ອຍບາດນີ້ນ້ອງເບີຍເອີຍ ຝົນມາເຢືອນແລ້ວເດ້ນີ້. ອໍ ພີ່ນ້ອງ ຝົນຕົກແລ້ວ. ມີແຕ່ເອົາປີ້ນຜ້າຢາງກວບເນາະ. ຜ້າຢາງກວບບຶບ ນ້ອງເບີຍມັນສະຫຼາດເດ້ ມາປາໄວ້ສົ້ນມັນ ແລ້ວກໍເອົາທາງນີ້ກວບໄວ້. ຮຽບຮ້ອຍພີ່ນ້ອງເອີຍ ປີນີ້ໂພດໂພ ຈົນຊິຮອດ ຊິຕົກຮອດຍາມແລ້ງພຸ້ນບໍ່? ປົກກະຕິນີ້ບໍ່ໄດ້ຕົກເດ້ຍາມນີ້ຝົນ ນີ້ຕົກຮອດເດືອນ 13 ເດືອນ 13 ກໍຕົກ ເດືອນ 13 ກາຍເດືອນ 12 ມີຮອດເດືອນ 13 ມັນອອກໃໝ່ແລ້ວ. ໂອ້ ຄຣວບ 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 ສຽງຝົນຕົກໃສ່ຖ່ານ. ຊຸດນີ້ຊິເອົາລົງບໍ່ນ້ອງເບີຍນີ້? ໂຕນີ້ຫົວພີລອນນີ້ ໂຕໃຫຍ່ ໃຫຍ່ໂພດບໍ່? ກະວ່າມັນຊິໄໝ້ບໍ່ເນາະ ຖ້າສົມມຸດວ່າເອົາລົງນີ້. ໄໝ້ ຜ່າ ຂີບ ຂີບ ຂີບ. ຊິເອົາຫຍັງຜ່າບາດນີ້? ໃຫຍ່ອີ່ຫຼີ ບໍ່ ຄັນເຕົາ ເຕົາໃຫຍ່ໆ ອັນໄໝ້ເນາະ. ແມ່ນ ເຕົາແບບພວກອັນ 50 ສອບບໍ່ 60 ສອບບໍ່ຫະ ເຕົາໃຫຍ່ໆ ເຂົາຫະ ໄດ້ເອົາລົງຊັ້ນ. ອັນນີ້ມັນເຕົານ້ອຍພີ່ນ້ອງ ອາດໄໝ້ຍາກ ມັນຊິໄໝ້ແຕ່ໄມ້ນ້ອຍກ່ອນຫັ້ນແຫຼະ. ເຕົາໃຫຍ່ເຮົາມີຫຼາຍໄມ້ຖົມກັນ. ນ້ຳເພິ່ນເອົາມາຕຽມ. ມາແລ້ວພີ່ນ້ອງ ຝົນຕົກມາແລ້ວ ໂອ້ ປາດ ຕຶງຕັງ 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 ຕຶງຕັງ. ນີ້ໃຊ່ຮູດັງມັນ ບ່ອນດັງໄຟນີ້ໃຊ່ ຂັງໄວ້ ຢູ່ພຸ້ນ. ເອົາຄືຖົມເບິດເລີຍ. ຜ່າອອກໃໝ່ ໃສ່ປອກ ໃສ່ບີລົດບໍ່ນີ້ ປອກບີລົດບໍ່ ແມ່ນບໍ່? ເດ້ອົບໃສ່ທໍ່ໃຫຍ່ນ້ອງເບີຍ ເອົາທໍ່ກຶ່ງທໍ່ນີ້ລົງມາ ຈູດໃສ່ທໍ່. ຈັກເພິ່ນຊິເອົາມາໃຫ້ຫຍັງທໍ່ນີ້ເນາະ ມາປະໄວ້ນີ້ ທໍ່ບັກໃຫຍ່ ປະໄວ້ແຕ່ດົນເລີຍເບິ່ງນີ້ ຫຼາຍທໍ່ເຕີບ. ພາກັນກິນເຂົ້າແລ້ວບໍ່? ເພິ່ນຍັງບໍ່ກິນເພິ່ນ. ອໍ ຄວັນຕຸດ ຈັ່ງຊີ້ແຫຼະພີ່ນ້ອງ ທຸລະກິດມືດ ມືດຄັກມືດແນ່. ບໍ່ ໜ້າຕາກໍບໍ່ອ່ອນ. ບໍ່ໄດ້ຍິນໄດ້ເຊີນໃຜເວົ້າເນາະ. ເຂົາກໍໃຊ້ເວົ້າບໍ່ນະ? ແມ່ນ. ຈະເວົ້າຫຍັງກໍບໍ່ປາກນຳເນາະ ຄິດວ່າຊິບໍ່ປາກນຳ ໃຊ້ເວົ້າ ປາດໂທ້. ໃສ່ຫູຟັງ ໂອ້ໂທ້ ຖືກຖ່ານແຕກໝົດ. ຫຼາຍເຕີບບໍ່? ຕົກໃສ່ຫົວເມຍເດີ. ປາດ ແຕກໝົດ ດັງແຄງໂລດ. ເກັບຫຼອນດີໆເລີຍເນາະ ເກັບມາເບິດຄູ່ອັນເລີຍນີ້ ບໍ່ໃຫ້ມັນເສດມັນເຫຼືອເລີຍ. ເອົາໄດ້ ໂອ້ ມັນຕິດກັບຂີ້ດິນ ໄດ້ແກະເອົາ. ເຂົ້າໃກ້ບໍ່ໄດ້ພີ່ນ້ອງ ເຂົ້າຫູດັງເບິດ. ສົດມັນລະຂາດ ອ້ອຍໄຟ ຜ່າ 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 ອ້ອຍໄຟ ດັງມ່ວນ. ບໍ່ເນາະ ວ່າບໍ່ປາກ ໃສ່ ສົມມຸດວ່າຜູ້ຟັງຊະ ບໍ່ຈະເອົາເພິ່ນໃສ່ ໃສ່ມາ. ໂອ້ ພໍໄດ້ຕວດ. ມາແລເບິ່ງພີ່ນ້ອງ ຊິໄດ້ຈັກສອບ ມາກະເບິ່ງ. ງາມຢູ່ເດ້ພີ່ນ້ອງ ໂອເຄຢູ່ ໄມ້ປະສົມປະສານ. ໄມ້ແກ່ນກໍມີຢູ່. ບຶ້ມ ໃຫຍ່ເລີຍ. ແກະຄັກເລີຍເດີ ລຸທັບຫົວເລີຍ ບຶ້ມລົງມາ. ແຕ່ເພິ່ນບໍ່ເຫັນຫຸ່ງ ເພິ່ນໝົດ. ໂອເຄເນາະພີ່ນ້ອງ ຖືວ່າພາລະກິດທາງນ້ອງອາເບີຍມື້ນີ້ຈົກຖ່ານເນາະ ກໍຖືວ່າສຳເລັດເສັດສິ້ນ. ມື້ອື່ນເພິ່ນກໍອາດຊິເອົາລົງໃໝ່ພີ່ນ້ອງເນາະ ກໍບໍ່ຮູ້ວ່າເພິ່ນຊິໄປຂາຍຢູ່ໃສ ຢູ່ໃນບ້ານນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ບາງທີກໍຊິຊື້ລະສອງສາມສອບເນາະພີ່ນ້ອງ ພໍໄປໃຫ້ນ້ອງລິນດາ ນ້ອງກັນຍາເພິ່ນ ຖ້າວ່າງົບເຫຼືອພີ່ນ້ອງເນາະ. ເຫຼືອເຮັດອັນຫ້ອງນ້ຳ. ຟັງເບິ່ງກ່ອນພີ່ນ້ອງເນາະ. ຄືວ່າຕັດສິນບໍ່ໄດ້ ກໍຢາກຊື້ຊ່ອຍທາງນ້ອງເພິ່ນຢູ່ພີ່ນ້ອງເນາະ ພໍໄດ້ໄປໃຫ້ທາງເພິ່ນດັງ ທາງນ້ອງລິນດາ ນ້ອງກັນຍາເພິ່ນດັງ ແລ້ວກໍນ້ອງອາເບີຍກໍພໍໄດ້ຊື້ຢູ່ຊື້ກິນເນາະ. ໂອເຄເນາະພີ່ນ້ອງ ດຽວພົບພໍ້ກັນມື້ອື່ນເຊົ້າພີ່ນ້ອງ. ທາງບ່າວນ້ອຍກໍຊິເຂົ້າໄປຫາທາງນ້ອງລິນດາ ນ້ອງກັນຍາເພິ່ນ. ມື້ນີ້ກໍລົດເພອີກພີ່ນ້ອງເອີຍ ຈັກຊິວ່າຈັ່ງໃດ ລົດແບັດບໍ່ເຂົ້າເນາະ ໄຟບໍ່ເຂົ້າ ສາກໄຟບໍ່ເຂົ້າ. ບ່າວນ້ອຍກໍຊຸກແລ່ນພີ່ນ້ອງເນາະ ຫາຄົນຊຸກ ຊຸກສະຕັດເອົາ ຄາຢັນກໍບໍ່ມີພີ່ນ້ອງເອີຍ. ໂອ້ຍ ຈະບໍ່ໄດ້ເຂົ້າໄປອັນຫານ້ອງລິນດາເລີຍມື້ນີ້ພີ່ນ້ອງເນາະ. ໂອເຄເນາະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.